ລົດໃນວົງວຽນມີສິດໄປກ່ອນ ແຕ່ບໍ່ໄດ້ໄປກ່ອນ. ໂດຍຫຼັກການຂອງການເຂົ້າສູ່ວົງວຽນ ຈະຕ້ອງປ່ອຍທາງໃຫ້ລົດໃນວົງວຽນໄປກ່ອນ, ແຕ່ໃນຄວາມເປັນຈິງຂອງບ້ານເຮົາແລ້ວ, ລົດໃນວົງວຽນບໍ່ຄ່ອຍຈະໄດ້ໄປກ່ອນ. ຖ້າຈະຖາມວ່າການປ່ອຍທາງໃຫ້ລົດໃນວົງວຽນໄປກ່ອນ ເຮັດໃຫ້ເສຍເວລາຫຼາຍແທ້ບໍ່? ຈາກຕົວຢ່າງນີ້, ການປ່ອຍທາງບໍ່ໄດ້ເຮັດໃຫ້ເສຍເວລາເລີຍ. ສິ່ງທີ່ສຳຄັນທີ່ສຸດ, ລົດໃນວົງວຽນ ແລະ ລົດທີ່ຈະເຂົ້າສູ່ວົງວຽນ ຈະຕ້ອງຮູ້ສິດ ແລະ ໜ້າທີ່ຂອງຕົນ. ໂດຍລົດໃນວົງວຽນມີສິດໄປກ່ອນ, ສ່ວນລົດທີ່ຈະເຂົ້າສູ່ວົງວຽນ ກໍມີໜ້າທີ່ປ່ອຍທາງ. ດຽວເຮົາມາເບິ່ງນຳກັນອີກຮອບເນາະ. ເບິ່ງເອົາເດີພີ່ນ້ອງ, ພາຈອດປ່ອຍທາງແທ້ໆ ກະຍັງບໍ່ຈອດນຳເນາະ. ດີແຕ່ບໍ່ຕຳເອົາຫົວຂ້ອຍເນາະ, ບໍ່ຊັ້ນລະເວນ. ມາເບິ່ງກໍລະນີຕ່າງໆຂອງການເຂົ້າສູ່ວົງວຽນກັນເລີຍເນາະ. ໂດຍປົກກະຕິແລ້ວການຂັບຂີ່ຢູ່ເທິງທ້ອງຖະໜົນກະຊິມີທັງເລນໃນ ແລະກະເລນນອກເນາະ. ການໃຊ້ເລນກະສຳຄັນເນາະ, ຕ້ອງໃຊ້ໃຫ້ຖືກເລນເນາະ ວ່າເຮົາຊິໄປທາງໃດ. ສຳລັບກໍລະນີນີ້ແລ້ວ ການລ້ຽວຂວາກໍຕ້ອງໄດ້ລະມັດລະວັງເນາະ, ເພາະວ່າດັ່ງທີ່ບອກເນາະ, ຕ້ອງປ່ອຍທາງໃຫ້ລົດທີ່ວ່າຢູ່ໃນວົງວຽນໄປກ່ອນເນາະ, ບໍ່ແມ່ນຢາກລ້ຽວຂວາຍາມໃດກໍສາມາດລ້ຽວໄດ້ທັນທີເນາະ, ກໍຖືວ່າຜິດເນາະ. ເຊັ່ນດຽວກັນກັບກໍລະນີນີ້ເນາະ, ລົດຄັນສີແດງກໍຕ້ອງປ່ອຍທາງໃຫ້ລົດທີ່ວ່າຢູ່ໃນວົງວຽນຫັ້ນໄປກ່ອນເນາະ. ແລະ ກໍລະນີນີ້ກໍເຊັ່ນດຽວກັນເນາະ, ບໍ່ແມ່ນວ່າຊິລະວັງແຕ່ລົດເນາະ, ຄົນກໍເຊັ່ນກັນເນາະ, ກ່ອນຊິລ້ຽວຂວາກໍຕ້ອງໄດ້ລະວັງຄົນທີ່ວ່າຊິຍ່າງຂ້າມທາງເນາະ. ດັ່ງທີ່ບອກເນາະ, ການອອກຈາກວົງວຽນຄວນຈະເລືອກເລນທາງດ້ານໃນ ເພື່ອບໍ່ໃຫ້ເປັນອຸປະສັກກັບລົດທີ່ວ່າຈະລ້ຽວຂວາໄປ. ສຳລັບກໍລະນີຂອງລົດຄັນສີຂຽວນີ້ເນາະ, ເປັນການໃຊ້ເລນທາງດ້ານນອກຂອງວົງວຽນທີ່ຖືກວິທີ. ສຳລັບກໍລະນີຂອງລົດຄັນສີແດງນີ້ເນາະ, ທີ່ວ່າໃຊ້ເລນດ້ານນອກ ເພື່ອວ່າຈະລ້ຽວຊ້າຍໄປ, ທີ່ຈິງແລ້ວຄວນເຂົ້າໃນວົງວຽນດ້ວຍເລນທາງດ້ານໃນຄັກແນ່ເນາະ, ເພື່ອວ່າຊິບໍ່ເປັນການຂວາງໝູ່ຈົນເກີນໄປເນາະ. ເຊັ່ນດຽວກັນກັບລົດຄັນສີເຫຼືອງນີ້ເນາະ, ກ່ອນທີ່ວ່າຈະອອກຈາກວົງວຽນເນາະ, ຄວນເລືອກເລນທາງດ້ານໃນເນາະ. ເພື່ອບໍ່ໃຫ້ເປັນອຸປະສັກໃຫ້ກັບລົດທີ່ວ່າຈະລ້ຽວຂວາໄປຫັ້ນເນາະ. ການເຂົ້າສູ່ວົງວຽນເພື່ອທີ່ຈະລ້ຽວຊ້າຍດ້ວຍວິທີທີ່ຖືກຕ້ອງ, ຕ້ອງເບິ່ງຄັນສີຂຽວນີ້ເນາະ, ເປັນວິທີທີ່ວ່າຖືກຕ້ອງທີ່ສຸດເນາະ ຂອງການເຂົ້າສູ່ວົງວຽນເພື່ອລ້ຽວຊ້າຍໄປ. ຈາກນີ້ໄປກໍຂໍໃຫ້ທຸກທ່ານເຂົ້າສູ່ວົງວຽນຢ່າງຖືກວິທີ, ຮູ້ສິດ ແລະ ໜ້າທີ່ຂອງຕົນ. ບໍ່ມີອຸບັດຕິເຫດເກີດຂຶ້ນກັບທຸກໆທ່ານເນາະ. ຂໍໃຫ້ໂຊກດີ.